ຄົນ ມື້ນີ້ໄປຕະຫຼາດມາ ໄປເຫັນອັນຂະໜົມເປຍ ຂະໜົມເປຍໄສ້ລາວາແບບນີ້ນະ ຄິດຢາກແຕ່ດົນແລ້ວ ພໍດີໄປຕະຫຼາດໄປເຫັນ ກໍເລີຍວ່າຊິຊື້ມາຊີມ. ບລັອກນີ້ແມ່ນ 26.99 ພວກເຈົ້າ ສ່ຳວ່າ 27 ດອນຫັ້ນແຫຼະໄປ. ມາເບິ່ງກັນວ່າມັນຊິແຊບຄືໃນຮູບບໍ່ ແບບຄິດຢາກເປຍລາວາແບບນີ້ແຮງຫັ້ນນະ ໄປຊອກຫາກະຊື້ມາຫຼາຍຍີ່ຫໍ້ກະບໍ່ຖືກໃຈ ລອງເບິ່ງວ່າຍີ່ຫໍ້ນີ້ມັນຊິແຊບບໍ່. ແກະອອກມາມັນຊິເປັນແບບນີ້ເລີຍ. ມີຈັກກ້ອນເດ້ພວກເຈົ້າ ຂ້ອຍກໍຍັງບໍ່ຮູ້ວ່າມີຈັກກ້ອນທາງໃນ. ອູ້ ຫຼາຍຢູ່ເດ້ພວກເຈົ້າ ໄດ້ຫຼາຍອັນຢູ່ເດ້. ໄດ້ຈັກອັນ ໜຶ່ງ ສອງ ສາມ ສາມ ຫົກ ເກົ້າ ໄດ້ເກົ້າກ້ອນ ເກົ້າກ້ອນນະ 26 ດອນ 99 ເຊັນ. ພວກເຈົ້າວ່າຄຸ້ມຢູ່ບໍ່? ກໍຊິມາຊີມເບິ່ງມັນຊິແຊບບໍ່. ຄິດຢາກເປຍລາວາແບບນີ້ນະ ເຄີຍກິນຕອນຢູ່ໄປອັນ ຢູ່ໄຕ້ຫວັນ ຕອນຢູ່ໄຕ້ຫວັນ ຢູ່ແອພອດ ເລາະຫາຂະໜົມແບບນີ້ມັນກໍບໍ່ເຫັນ. ຊື້ມາຫຼາຍຍີ່ຫໍ້ພວກເຈົ້າ ແຕ່ມັນກໍບໍ່ ຊື້ມາຫຼາຍຍີ່ຫໍ້ກໍບໍ່ອັນ ບໍ່ແຊບ. ມາລອງເບິ່ງນຳກັນ ມັນຊິເປັນລາວາຄືໃນຮູບບໍ່ພວກເຈົ້າ? ມາລຸ້ນນຳກັນ. ຂ້ອຍຢາກໃຫ້ມັນເປັນແບບລາວາແບບໃນຮູບເລີຍ. ມາລຸ້ນນຳກັນ ມັນຊິເປັນລາວາບໍ່? ບໍ່ເປັນລາວາຊ້ຳພວກເຈົ້າ ເປັນໄຂ່ເຄັມແບບນີ້ຊື່ໆ. ມາໃຫ້ເບິ່ງ. ກໍໂອເຄຢູ່ຈ້ະ not bad. ຫາກຂ້ອຍ expect ໃຫ້ມັນເປັນລາວານະ ຄືໃນຮູບນະພວກເຈົ້າ. ຖືກຫຼອກຫຼາຍເທື່ອເດີ ຂ້ອຍຊິເຊົາຊື້ຂະໜົມເປຍແບບນີ້ແຫຼະ ເພາະວ່າເຫັນໃນຮູບມັນເປັນແບບຊີ້ພວກເຈົ້າ ເຫັນບໍ່? ເປັນລາວາແບບເປັນໄຂ່ເຄັມເຍີ້ມໆ ມີນ້ຳໄຫຼອອກມາຫັ້ນນະ ຢາກກິນແບບນີ້. ຖືກຫຼອກຫຼາຍເທື່ອແລ້ວພວກເຈົ້າ. ຊື້ມາອີກແບຣນໜຶ່ງກະເປັນຄືກັນພວກເຈົ້າ ແບຣນນີ້ກະ ນີ້ແບຣນນີ້ກະຊື້ມາລອງ ເຫັນບໍ່? ເປັນໄຂ່ເຄັມທາງໃນແບບຊີ້ ແຕ່ແກະອອກມາກະບໍ່ເປັນໄຂ່ເຄັມທາງໃນພວກເຈົ້າ ເປັນຄືກັນ ເປັນໄຂ່ເຄັມທຳມະດາ. ອັນນີ້ກະ 25.99 ກະບໍ່ຖືກໃຈ ບໍ່ໄດ້ຕາມປົກຫັ້ນນະ. ຢາກກິນແບບໄຂ່ເຄັມ ແລ້ວມັນແກະອອກມາແບບມັນເປັນນ້ຳເຍີ້ມໆ ລາວາຫັ້ນນະພວກເຈົ້າ.